ໂທບອກຊັ້ນນັ້ນ ໂທບອກຊັ້ນນັ້ນ ກໍໄປນອນເຮືອນບັກອ້າຍໂຕຊອຍໂຕນີ້ເລີຍແຫຼະ. ໄປຂໍນອນແລ້ວເຂົາບໍ່ໃຫ້ນອນ. ກິນເຂົ້າ ຂໍກິນເຂົ້າກໍແຕ່ງປາເຂົ້າໃຫ້ກິນ ແລ້ວກໍກິນ. ກິນອີ່ມແລ້ວມັນກໍເອົາອອກກະຖົງ ມັນກໍບອກຕົງ ມັນວ່າຂ້ອຍລັກລົດຢູ່ຫຼັກ 3 ມັນວ່າ. ສອງຄັນຂ້ອຍຂາຍ ຫັ້ນເດ້ເງິນ ມັນເອົາອອກເງິນ. ເງິນກໍ 2 ລ້ານ ກໍລັກເອົາເງິນນີ້ ມັນເວົ້າ. ແລ້ວກໍເຂົາກໍໄລ່ໜີອອກ ແລ້ວມານອນ ຂໍນອນຫ້ອງແຖວສ່ຽວນີ້ ມັນກໍບໍ່ໃຫ້ນອນ ແລ້ວເຂົາໄລ່ອອກໄປພຸ້ນອີກ. ບຸນຈະບໍ່ມາຊອຍນີ້ ໄປຊອຍນັ້ນ. ແລ້ວຍ້ອນບໍ່ເຮັດໃສ່ເນາະ. ແມ່ນ. ຄັນມາຊອຍນີ້ ປາໂຕ ເຂົາ ລູກສ່ຽວໂທບອກ ແມ່ເອີຍ ລະວັງເດີ ພະເຈົ້າໂທບອກອີກຈະທູ. ແມ່ແດງ ແມ່ແດງ ແມ່ແດງຄົນໂກ້. ໂອ້ ມາຊຸດນີ້ແປກຫູແປກຕາ ພີ່ນ້ອງເອີຍ. ເພິ່ນເຮັດເຮືອນລະໄດ໋. ອໍ ບໍ່ໄດ້ມາດົນ ແປກຫູແປກຕາແທ້ເດ້. ສະບາຍດີ ສະບາຍດີ. ເຮືອນລູກຫຼານ ອໍ ເຮັດເຮືອນນີ້ແຫຼະ. ໂດຍ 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 ໂດຍ. ຂອບມົກຂອບໃຈໃຫ້ ໂດຍ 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 ໝັ້ນພັນຍືນ. ເອີ ບໍ່ໄດ້ມາດົນເດ້ເນາະ. ໂດຍ ຍັງບໍ່ທັນມີອັນນັ້ນນະລູກເອີຍ. ເອົາ ຂໍອະນຸຍາດເນາະ ຕິດໄມເນາະ. ຕິດໝ່ອງໃດ? ຕິດໃສ່ເສື້ອເຈົ້ານະ. ນີ້ ນີ້ບໍ່? ເຊິ່ງນີ້ບໍ່? ສະບາຍດີລູກເອີຍ ເງິນເຈົ້າມາຊ່ວຍເຫຼືອ ມາຈະຖ້າແມ່ ແລ້ວແມ່ເຮັດເຮືອນ. ໂດຍ ໂດຍ ຈະຫາກໍຕັ້ງເສົາ. ອໍ ຍັງບໍ່ມີສັງກະສີມຸງກັບອັນນີ້ແຫຼະ. ໂດຍ ດິນເພິ່ນຊິເອົາດິນມາໃຫ້ ເພິ່ນບໍ່ມີເງິນ. ດິນກໍ ເຮັດແນວໃດ ເບິ່ງນີ້ແຫຼະລູກເອີຍ. ຊິພາພີ່ພານ້ອງເບິ່ງນູ້ນ ຊິໄດ້ເຮືອນ. ໂດຍ ຄືວ່າເຮັດນ້ອຍແທ້ ຊິຢູ່ໄດ້ບໍ່? ເອີ ມັນບໍ່ມີລູກ ບໍ່ມີເງິນນີ້ແຫຼະ. ໂດຍ ເຮັດແນວໃດຊະ? ໂດຍ ຂ້ານ້ອຍບໍ່ມີເງິນນີ້ແຫຼະ ຄັນມີຂ້ານ້ອຍກໍຢາກຍະອອກໜ້ອຍໜຶ່ງ ຄັນໄດ້ມັນບໍ່ມີກໍເຮັດຊ່ຳນີ້ແຫຼະ. ແມ່ແດງເນາະ ປະມານ ໂດຍ 4 ແມັດໄດ້ບໍ່? 4 ແມັດ 5 ແມັດເນາະ. ໂດຍ ເອີ ປະມານ 5 ແມັດ ກວ້າງເຂົ້າໄປນັ້ນກໍປະມານ 10 ແມັດທຸກຄົນ. ໂອ້ ຫຼາຍປານໃດຊື້ເສົານີ້? ເສົາກໍເງິນລູກຈະຖ້າໃຫ້ ແລ້ວເພິ່ນມາຊ່ອຍເຫຼືອແດ່. ໂດຍ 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 ໂດຍ. ລູກຈະຖ້າໃຫ້ຊຸດນັ້ນ ແລ້ວຂ້ານ້ອຍກໍຊື້ເສົານີ້ເລີຍ. ແລ້ວກໍມາຕັ້ງນີ້ ພໍໄດ້ຢູ່. ອັນນີ້ມັນຮົ່ວລັບໆ ຝົນຕົກມາຫາສັງກະສີນີ້ ເຂົາເຈົ້າມຸງຫ່າງໂພດ. ໂດຍ ໂດຍ. ໄດ້ອອກມານອນນອກເພິ່ນລະ ຄັນຝົນຕົກຫາ. ໂດຍ. ຢູ່ບໍ່ໄດ້ເລີຍ ດັງໄຟ. ອັນນີ້ຫຼາຍປານໃດຈ້າງເພິ່ນອັນ? ບໍ່ໄດ້ຈ້າງ ຄົນໃນບ້ານນີ້ແຫຼະມາຈະຖ້າປັດມົກປັດໃຈມາເຮັດໃຫ້. ຖືວ່າເພິ່ນມາຊ່ອຍເນາະ. ໂດຍ ຕັ້ງເສົານີ້ກໍເພິ່ນມາຊ່ອຍໝົດຫັ້ນເດ້ ເຂົານ້ອງສ່ຽວຢູ່ນີ້ແຫຼະ ບ່ອນສວນນີ້ໝົດບ້ານອັນນີ້ແຫຼະ. ໂດຍ ໂດຍ. ບໍ່ໄດ້ຈ້າງ. ສອງ ສີ່ ຫົກ ແປດ ສອງ ສີ່ ຫົກ ແປດ ແປດເສົາເນາະ. ໂດຍ. ເສົານີ້ກໍປະມານ 4 ແມັດພີ່ນ້ອງ ເສົາ 4 ແມັດ. ຄັນລູກປັດມົກປັດໃຈ. ດົນແລ້ວບໍ່ຕັ້ງນີ້? ຕັ້ງມື້ເດືອນຫຼັງນີ້ແຫຼະ. ເອີ ເດືອນໜຶ່ງເນາະ ກໍຖືວ່າໄດ້ແຕ່ອັນເສົາມັນເນາະ. ແມ່ນ ໄດ້ແຕ່ເສົາ. ບັດນີ້ເຮັດແນວໃດຕໍ່ບັດນີ້? ຈັກແຫຼະ ຂ້ານ້ອຍກໍຄັນວ່າລູກຫຼານຄິດມົກຄິດໃຈໃຫ້ ຄັນວ່າຈະຖ້າໃຫ້ກໍຈະທຸ. ຄັນວ່າລູກຫຼານຈະຖ້າໃຫ້ກໍຢາກໄດ້ຫຼັງຄາເຮືອນກັບອັນນີ້ແຫຼະ. ຄັນວ່າບໍ່ມີເງິນກໍໄປຕໍ່ບໍ່ໄດ້ເນາະ. ເອີ ບໍ່ມີເງິນກໍຕັ້ງຢ່າງຢູ່ນີ້ແຫຼະ ເຮັດແນວໃດສັກຄົມໝົດແຫຼະ ເງິນລູກຫຼານຊ່ອຍຊຸດນັ້ນກໍບໍ່ໄດ້ໃຊ້ນີ້ເລີຍ ໃຫ້ເຫັນກັບຫູກັບຕານີ້ແຫຼະ. ຄັນວ່າບໍ່ເຊື່ອມົກເຊື່ອໃຈກໍໄດ້ ຊິໄດ້ແຍ່ງແຕ່ເສົາວ່ານີ້ເນາະ. ເຮັດແນວໃດຊະ ບໍ່ພື້ນດິນ ລົດໜຶ່ງ 350,000 ແຫຼະ. ຍ່າງເບິ່ງເຮືອນເຈົ້າກວ້າງສ່ຳໃດ? ອັນເຮືອນຂ້ອຍນີ້ແຫຼະ 3 ແມັດ ເຂົາເຈົ້າຕັ້ງໃຫ້ນີ້ນະ. 3 ແມັດເນາະ. ໂດຍ 3 ແມັດ ເຂົາເຈົ້າຕັ້ງໃຫ້. ອັນນີ້ລະບ່ອນນັ່ງຫຼິ້ນ ອັນນັ້ນລະບ່ອນນອນ ຈັກຊິນອນໃສຢູ່ໃສ. ຄັນຊິເວົ້າແລ້ວກໍແມ່ນວ່າມີແຕ່ຫ້ອງດຽວໜຶ່ງເຮືອນແມ່ແດງ. ແມ່ນ. ທາງໃນນີ້ກໍເປັນວັງຮັບແຂກຫັ້ນ. ແມ່ນ. ອັນນີ້ກໍເປັນເຊຍວັງນັ່ງຫຼິ້ນ. ຮັບແຂກກໍເປັນຕຽວລວດເລີຍແຫຼະ ບໍ່ໄດ້ເຮັດກັນເລີຍລະ ກັນແລ້ວກໍບໍ່ມີບ່ອນຢູ່ລະ ຄັນວ່າເຮັດກັນກາງເນາະ. ມີແຕ່ກໍ່ອ້ອມນີ້ລະກໍເຮັດ ມີແຕ່ປະຕູອັດດອນນີ້ເລີຍ ກໍເທົ່ານັ້ນແຫຼະ. ເຮັດແນວໃດ ວ່າຊິຍະອອກ ບັດນີ້ພັດມັນບໍ່ພໍ ມັນຫຍັງກໍໄດ້. ແມ່ນນະ ເຮົາບໍ່ມີເງິນມັນກໍໄປຕໍ່ບໍ່ໄດ້ຄືກັນ. ນັ້ນແຫຼະ. ຊິວ່າແລ້ວກໍຍັງ ໂອ້ ຍັງຫຼາຍຢ່າງຢູ່ເດ້ ຍັງອັນດິນບລັອກນີ້ເນາະ. ດິນບລັອກກັບເຫຼັກວາງໂຄງນີ້ເດ້ ສະຫຼຸບມຸງຫຼັງຄານີ້ເດ້. ຍັງດິນບລັອກນີ້ ຍັງເຫຼັກໂຄງ. ແມ່ນ. ແລ້ວກໍຍັງບານປົກຢ້ຽມເນາະ. ແມ່ນ. ຫຼືວ່າວົງກົບ. ເອີ ໂດຍ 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 ໂດຍ. ຕອນນີ້ແຫຼະອຸກຢູ່ດຽວນີ້ ເຫັນບໍ່ ຂ້ອຍວ່າ ເກັບຫ້າເກັບສິບເນາະ. ໄປຂາຍຄູ່ມື້ຫຼາຍ ພັດໄປບໍ່ໄດ້ ເຈັບ ບັດນີ້ຜ່າຕັດເດ້ຊະ. ຄັນບໍ່ຜ່າຕັດຊິບໍ່ໄດ້ຍາກດອກ ອັນນີ້ພັດຜ່າ ພັດຍົກໝົດເລີຍ ກ່ອນບ່າວກະ ຢືນດົນຫຼາຍກໍຢືນບໍ່ໄດ້. ໄປບ່າມືໄປເນາະ. ບ່າມືໄປ ສົງມືໄປເທື່ອໜຶ່ງ ເທື່ອງົມຫອຍງົມຫຍັງໄດ້ລະໄປຂາຍເດ້ ນັ້ນກໍຍ່າງຫອຍເອົາໄວ້ຂາຍລະ ຫອຍແດງ. ເຊົາແລ້ວບໍ່ຂາຍສະຫຼອກສາລີ? ສາລີມັນແພງບັດນີ້ຫາ ເປົາໜຶ່ງ 4-5 ແສນແຫຼະ. ແລ້ວກໍຊິເຮັດແນວໃດ ໄດ້ໂລ 2000 ກີບ ໄປເພື່ອໄຟພື້ນຕົ້ມເກືອກະຖົງກະ ຄ່າຖ່ານຄ່າຫຍັງເຮົາເດ້ ບາດນີ້ ຖົງກະຕັບໜຶ່ງ 6000 ແຫຼະ. ຄ່າຖ່ານຊື້ຖົງໃສ່ອີກບາດນີ້. ເຮັດໄປຕາມປະສານີ້ແຫຼະ ງົມຫອຍງົມກະປູໄປຊ້ອນ ແລ້ວກະຄັນຊ້ອນໄດ້ແລ້ວເລາະຕາມທາງລະໝົດເລີຍ ເພິ່ນຊື້ຊ່ອຍຫາ. ໂດຍ. ໄດ້ ກົ້ມຫຼາຍກະກົ້ມບໍ່ໄດ້ ເຈັບຢູ່. ນັ້ນລະ. ເປັນຈັ່ງໃດຊ່ວງນີ້ ຢູ່ດີມີແຮງບໍ່? ບໍ່ໄດ້ມາດົນ. ໄຄແນ່ລູກເອີຍ ບໍ່ຫຍຸ້ງປານໃດແຫຼະ ຈະທຸ ສະຫວ່າງຈິດສະຫວ່າງໃຈ ມີບ່ອນເຊົາບ່ອນຢູ່ໜ້ອຍເນັກລະຈະທຸ. ກໍຍັງແຕ່ອັນນີ້ເນາະ ບາດນີ້. ແມ່ນ. ຍັງແຕ່ເຮືອນນີ້ ຄັນວ່າເຮືອນນີ້ແລ້ວກໍຊິອຸ່ນໃຈຈັກໜ້ອຍ. ເພາະວ່າຝົນລົມມາເຮົາກໍບໍ່ຢ້ານ. ລົມມາບໍ່ຢ້ານ ເບິ່ງນັ້ນນະ ເບິ່ງປັດຝົນຕົກມາລວບລາບລວບລາບ ແລ້ວເຂົາເຈົ້າເຮັດຮ່າງໂພດ ອັນມຸງອັນນີ້ຫາ. ໂດຍ. ທາງນີ້ພັດມັນທີ່ມັນກໍຢູ່ໄດ້ແຫຼະ ຜູ້ຈະເບິ່ງລະຄອຍເບິ່ງແຕ່ພີ້ ຍັງຕຶງຍືຕຶງຍຶງຢູ່ພຸ້ນ. ອີກຢ່າງມັນກໍ ມັນບໍ່ແໜ້ນໜາເດ້ ເຮືອນຝາໄມ້ເຮຍໄປເດ້. ອ້າວ. ເວລາເຮົາໄວ້ເຄື່ອງໄວ້ຫຍັງກໍຄົນຂີ້ລັກຂີ້ຫຍັງເຂົາເຂົ້າງ່າຍ. ຄືເຈົ້າບຸນເຈົ້າໂທບອກຊຸນັ້ນ ໂທບອກຊຸນັ້ນກໍໄປນອນເຮືອນບັກອ້າຍໂຕຊອຍໂຕນີ້ເລີຍແຫຼະ. ໄປຂໍນອນລະເຂົາບໍ່ໃຫ້ນອນ. ກິນເຂົ້າ ຂໍກິນເຂົ້າກໍແຕ່ງປາເຂົ້າໃຫ້ກິນ ແລ້ວກໍກິນ. ກິນອີ່ມແລ້ວມັນກໍເອົາອອກກະຖົງ ມັນກໍບອກຕົງ ມັນວ່າຂ້ອຍລັກລົດຢູ່ຫຼັກ 3 ມັນວ່າ. ສອງຄັນຂ້ອຍຂາຍ ຫັ້ນເດ້ເງິນ ມັນເອົາອອກເງິນ ເງິນກໍ 2 ລ້ານ ກໍລັກເອົາເງິນນີ້ ມັນເວົ້າ. ແລ້ວກໍເຂົາກໍໄລ່ໜີອອກ ແລ້ວມານອນ ຂໍນອນຫ້ອງແຖວສ່ຽວນີ້ ມັນກໍບໍ່ໃຫ້ນອນ ແລ້ວເຂົາໄລ່ອອກໄປພຸ້ນອີກ. ບຸນຈະບໍ່ມາຊອຍນີ້ ໄປຊອຍນັ້ນ. ແລ້ວຍ້ອນບໍ່ເຮັດໃສ່ເນາະ. ແມ່ນ. ຄັນມາຊອຍນີ້ ປາໂຕ ເຂົາ ລູກສ່ຽວໂທບອກ ແມ່ເອີຍ ລະວັງເດີ ພະເຈົ້າໂທບອກອີກ ສາທຸ ລູກເອີຍ ບໍ່ປະບໍ່ຖິ້ມແມ່ ຈົນນອນບໍ່ຫຼັບເລີຍມື້ນັ້ນ. ເຮືອນແມ່ແດງຢູ່ປ່າເດ້ພີ່ນ້ອງເອີຍ ຢູ່ປ່າ ບັດນີ້ພັດຜູ້ຍິງເນາະ ຢູ່ກັບລູກນ້ອຍ ເວລາກາງຄ່ຳກາງຄືນມາກໍເຮືອນບໍ່ແໜ້ນບໍ່ໜາ ກໍຢູ່ຍາກພີ່ນ້ອງ. ນັ້ນລະ. ຊິພາພີ່ພານ້ອງເລາະເບິ່ງເຮືອນແມ່ແດງເນາະ ອັນນີ້ກໍແມ່ນວ່າເພິ່ນຕັ້ງເດືອນກ່ອນ ບ່າວຄຳກໍຖືວ່າບໍ່ໄດ້ມາດົນ. ໂອ້ ຄວາມກວ້າງນີ້ກໍຊິປະມານ 4 ແມັດ ຕາມທີ່ບ່າວຄຳເບິ່ງເນາະພີ່ນ້ອງເນາະ. ແມ່ນ. ເບິ່ງນຳກັນ ປະມານ 4 ແມັດ ທາງກວ້າງນີ້. ຫ້ອງນອນລະແມ່ແດງເພິ່ນຊິເຮັດທາງໃນພຸ້ນ ທາງໜ້ານີ້ເພິ່ນຊິເຮັດເປັນເຊຍເນາະ. ອັນນີ້ກໍວ່ານັ່ງຫຼິ້ນ ນັ່ງຫຼິ້ນຍາມກາງເວັນ ນັ່ງຫຼິ້ນເຢັນພີ່ນ້ອງ. ເບິ່ງນີ້ແຫຼະລູກຫຼານເອີຍ ທຸກຫຼືຍາກກໍເບິ່ງນີ້ແຫຼະ. ກໍຊິໄດ້ແຕ່ເສົາມັນນີ້ແຫຼະ ຕາມເບິ່ງນີ້ກໍໄດ້. ໜຶ່ງມາກໍເງິນຄຳກໍຫາຍາກເນາະ ເງິນຄຳຫາຍາກ. ບັດນີ້ແບ່ງລາຍໃຊ້ລາຍຈ່າຍ ກິນຢູ່ແຕ່ລະມື້ ເກັບເລັກເກັບນ້ອຍໄປພີ່ນ້ອງເອີຍ. ສະໄໝປັດຈຸບັນນີ້ ໂອ້ ທຸກຫຼາຍເດ້ ບໍ່ດີ້ນລົນແທ້ໆນີ້ ຫາຊິລົ້ມຊິຕາຍຍັງພໍໄດ້ແຕ່ກິນໃສ່ປາກພີ່ນ້ອງ. ຫາບັນຫາຜູ້ດຽວ ພັດຈ່ອຍໂຊຊ້ຳ ຄັນບໍ່ເຈັບບໍ່ເປັນຍັງໄຄແມ່ນບໍ່? ກໍຖືວ່າທາງນັ້ນເນາະ ທາງນັ້ນແມ່ແດງເພິ່ນຊິເຮັດເປັນຫ້ອງນອນ ອັນນີ້ກໍວ່າງນັ່ງຫຼິ້ນ ວ່າງຮັບແຂກເນາະ ຫຼືວ່າປະໂທລະທັດຢູ່ນີ້ ເຂົາເອີ້ນວ່າ ຖ້າເປັນພີ່ນ້ອງຝັ່ງໄທເພິ່ນກໍຊິເອີ້ນຫ້ອງໂຖງຫ້ອງຫຍັງເນາະ ປະໂທລະສັບໄວ້ ໂທລະທັດໄວ້ນັ້ນເນາະ ເວລານັ່ງຫຼິ້ນນັ່ງເຊົາ. ທາງໜ້ານີ້ເພິ່ນກໍຊິເຮັດເປັນວ່າງນັ່ງຫຼິ້ນເຢັນ. ເຊົາແລ້ວ. ນັ້ນລະ ລູກຫຼານບໍ່ຮູ້ ລູກຫຼານວ່າ ໂອ້ຍ ຂໍເງິນວ່າຕົວະຍົວະເອົາ ບໍ່ແມ່ນຄວາມຈິງລະ ໃຫ້ເບິ່ງຄວາມຈິງ. ຄັນບໍ່ເຊື່ອກໍໃຫ້ລູກຫຼານມາຢ້ຽມມາຄອຍຮອດເຖິງທີ່ ແມ່ນບໍ່? ກໍຢາກໃຫ້ເຫັນຕົວຈິງເນາະ. ຢາກໃຫ້ເຫັນຕົວຈິງ ຈິດໃຈຂອງແມ່ ໃຫ້ມາຮອດຈອດເຖິງຄັກແນ່. ຜູ້ລາງຄົນບໍ່ຄິດວ່າເຮົາຕົວະເຮົາຫຍັງ. ນັ້ນລະ ຜູ້ລາງຄົນເພິ່ນເວົ້າເຈົ້າຕົວະເຈົ້າຕົ້ມຫັ້ນນາ ຢາກໃຫ້ມາເບິ່ງຄັກແນ່ ໃຫ້ຮອດເຮືອນຮອດຊານຄັກແນ່ ວ່າເຮົາທຸກ ຫຼືວ່າມີເນາະ. ນັ້ນແຫຼະ. ແມ່ນແຫຼະ ຜູ້ລາງຄົນເພິ່ນບໍ່ເຂົ້າໃຈ ຄິດວ່າເຮົາສ້າງພາບ. ຢ້ານວ່າໃຫ້ເບິ່ງຄວາມຈິງ. ທຸຈະທ່ານລູກປັດມົກປັດໃຈ ແມ່ກໍໄດ້ແຕ່ເສົານີ້ແຫຼະ ດິນບລັອກນີ້ກະ ນ້ອງສ່ຽວເອົາໃຫ້ນີ້ຫາ ດິນບລັອກນີ້ມັນບໍ່ພໍເດ້ ເດ້ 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 ແຕ່ນວກນີ້ແຫຼະຈະທາໃຫ້ຫາ. ນີ້ຍັງໜ້ອຍດຽວນີ້ແຫຼະ ດິນບລັອກກະຫາ. ຫຼາຍປານໃດກ້ອນໜຶ່ງດິນບລັອກເລີຍ? ເຂົາກ້ອນໜຶ່ງ 3500 ແຫຼະ. ໂອ້ ແພງເນາະ. ເນາະ. 3500. ອັນນີ້ກໍມີໄປສ້າງລົດອີ່ຫ້າງ ຢູ່ນີ້ກໍລັດລົດອີ່ຫ້າງ. ແຕ່ກ່ອນນັ້ນ ຕ່ກ່ອນເຮົາຊື້ອັນ 2,000 ກວ່າ ໂອ້ ດຽວນີ້ແພງຫຼາຍ. ແພງຫຼາຍ ແພງຫຼາຍ. ນີ້ ຄັນລູກຫຼານບໍ່ເຊື່ອກໍໃຫ້ເບິ່ງໂລດໄດ໋ ຂ້ອຍຫາ ເບິ່ງຄວາມຈິງແລ້ວມັນຈັ່ງຮູ້. ອັນນີ້ກໍລົດທີ່ບ່າວຄຳເຄີຍມາສ້ອມໃຫ້ແມ່ແດງເນາະ. ແມ່ນ ໂຕບ່າວຄຳມາແປງໃຫ້ແມ່ນີ້ແຫຼະນີ້ ມາແປງຄືກ່ອນ ໄປລົດອັນນີ້ແຫຼະ ຕັດໆ ຕັດໆ. ແລ້ວກໍອີກຄັນໜຶ່ງທີ່ວ່າແມ່ແດງເພິ່ນເອົາໄປປະໄວ້ໃນຮ້ານ ແຕ່ວ່າບໍ່ທັນໄດ້ສ້ອມໃຫ້ ພີ່ນ້ອງເອີຍ. ກໍລໍເບິ່ງອາການວ່າລົດຄັນນັ້ນຊິຂີ່ໄດ້ບໍ່ ແຕ່ວ່າຄັນນີ້ຖືວ່າສະພາບມັນກໍບໍ່ດີຕາມທີ່ພີ່ນ້ອງເບິ່ງເນາະ. ເປັນເສື້ອເປັນກາບ ຈະເບິ່ງເສື້ອມັດ ເສື້ອຄາງມັດເອົາ. ເວລາເຮົາແລ່ນໄປມັນກໍເຂົ້າມັນຍຶກຍັກຍຶກຍັກໄປນີ້ພີ່ນ້ອງ. ເປັນລົດຈີນເນາະ ເປັນລົດຈີນ. ເອີຍ ໃຫ້ນ້ອງໃຫ້ລູກໃຫ້ຫຼານເບິ່ງຄວາມຈິງນະ. ເຮັດແນວໃດເຮືອນຊິແລ້ວບັດ? ເຮັດແນວໃດ ຄັນລູກປັນມົກປັນໃຈກໍຈະທູຈະທານນະ. ຄັນວ່າລູກຄິດຮອດຈອດເຖິງກໍມາຊ່ວຍເຫຼືອແມ່ ກໍໃຫ້ມີບຸນມີທານຕໍ່ໄປ ໃຫ້ອາຍຸໝັ້ນພັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຈົ່ງໃຫ້ມີ ຈະທູ ໂດຍ ໃຫ້ເປັນແມ່ແມ່ແດງຕະຫຼອດຊີວິດເດີ ເປັນລູກເປັນເຕົ້າແມ່ແດງຕະຫຼອດຊີວິດ. ເອົາ ເອົາ ຕາມທີ່ທຸກຄົນເຫັນແຫຼະເນາະ. ໂດຍ ແມ່ແດງເພິ່ນກໍກຳລັງແມ່ໝ້າຍເນາະ ລ້ຽງລູກຜູ້ດຽວ ຫາເງິນຜູ້ດຽວ ລ້ຽງລູກຜູ້ດຽວ. ເຮັດແນວໃດ ເວົ້າໝົດລະເອີຍ ຄວາມມູນມັງສັງຂະຍາກັບປູ່ຍ່າຢຸດກັກເອົາໝົດ ບໍ່ໄດ້ມີຫຍັງຈັກຢ່າງ ເພິ່ນບໍ່ໄດ້ໃຫ້ຫຍັງ. ຖືວ່າເພິ່ນມານັບໜຶ່ງໃໝ່ ແມ່ແດງ. ເພິ່ນໄລ່ໜີຈາກເຮືອນຈາກຊານ ຜົວເສຍແຫຼະ. ຜົວເສຍແລ້ວກໍບໍ່ມີຫຍັງ ມານັບໜຶ່ງໃໝ່ພີ່ນ້ອງ. ມື້ນີ້ໄດ້ບໍ່ໄດ້ໄປບໍ່ ຂາຍເຄື່ອງ? ບໍ່ ມາແຕ່ໄປຫາໜໍ່ໄມ້ ບໍ່ມີຫຍັງກິນເດ້ຊະ. ໂດຍ ໂດຍ. ຫາໜໍ່ໄມ້ແລ້ວຂະນ້ອຍກໍໄດ້ຫອຍໜ້ອຍດຽວແລ້ວ ເອົາໄວ້ຂາຍໃຫ້ລູກໄປໂຮງຮຽນມື້ອື່ນ. ໂດຍ. ມື້ອື່ນເພິ່ນຊິເສັງເດ້ ບໍ່ມີຈັກກີບນຳຖົງກໍໄປບໍ່ໄດ້ ມັນກໍກິນເຂົ້າຢູ່ພຸ້ນ. ໂດຍ ຄັນວ່າເຮົາມີຫວັງເພິ່ງຫວັງອີງໃຄແດ່ເນາະ ອັນນີ້ເຮົາກໍຢູ່ຜູ້ດຽວ. ມີໃຜ ອ້າຍນ້ອງກໍອ້າຍຜູ້ດຽວນັ້ນກໍຕາຍຊ້ຳ. ຊາກໍຕາຍເມື່ອເດືອນ ວິດຜົວໄດ້ 5 ເດືອນ ເດືອນທີ 6 ລະອ້າຍ. ອໍ ແລະ ໂດຍ ໂດຍ ໂດຍ. ມື້ວານມື້ຊືນນີ້ແຫຼະນ້ອງເຂີຍ. ນ້ອງກໍເປັນແມ່ໝ້າຍອີກ ນ້ອງກໍລ້ຽງລູກຜູ້ດຽວ. ມີແຕ່ສາມອ້າຍນ້ອງຜູ້ຍິງໝົດ. ໂອ້ ຄອບຄົວແມ່ແດງມີສາມອ້າຍນ້ອງ? ແມ່ນ ມີແຕ່ຜູ້ຍິງໝົດ. ເປັນຜູ້ຍິງໝົດ? ແມ່ນ ຜູ້ເອື້ອຍນັ້ນກະໃຄແນ່ວ່າລາວທຸກ ຫາກລາວມີຄອບຄົວ. ອໍ ແມ່ນແລ້ວ ຍັງມີເສົາຫຼັກ. ມີແຕ່ຂ້ອຍນີ້ແຫຼະ ນ້ອງຫັ້ນຜົວເສຍ ຫາກພໍຢູ່ພໍກິນ ກໍຈະເອົາໄປໄຮ່ນາຕາກາ. ມີຂ້ອຍນີ້ຫຼຸດເອື້ອຍຫຼຸດນ້ອງ ບໍ່ມີຫຍັງເລີຍ. ແຕ່ວ່າແມ່ແດງບໍ່ມີເສົາຫຼັກ. ແມ່ນ. ຫາຜູ້ດຽວ ຫາຜູ້ດຽວຄ້ຳ ຖືວ່າ ໝົດບ້ານໝົດເມືອງ ໝົດແຂວງ ແຂວງໃດປະເທດໃດກໍໃຫ້ເບິ່ງແມ່ແດ່ເດີ ມາຊຸກມາຍູ້ແມ່ແດ່ ມາຈະຖ້າປັດມົກປັດໃຈແມ່ແດ່ເດີ. ອັນນີ້ກໍບ່າວຄຳກໍໄດ້ອອກມາເນາະ ຈາກເຮືອນແມ່ແດງທີ່ວ່າມາຢ້ຽມມາຢາມ ພີ່ນ້ອງເອີຍ ວ່າບ່າວຄຳກໍບໍ່ໄດ້ມາດົນ ຖືວ່າດົນນະ ທີ່ວ່າບໍ່ໄດ້ມາຫາແມ່ແດງ ຫຼັງຈາກທີ່ວ່າມາເຂົ້າໄຟ ມາເຂົ້າໄຟ ຕິດຕັ້ງໄຟຟ້າໃຫ້ເພິ່ນ ແລ້ວກະສຳເລັດ ແລ້ວກະບໍ່ໄດ້ມາເລີຍພີ່ນ້ອງ ເພາະວ່າໜຶ່ງມາຈະຫຍຸ້ງຍາກນຳວຽກນຳງານແດ່ເນາະ ກໍບໍ່ໄດ້ມາຫາເພິ່ນພີ່ນ້ອງ. ຄລິບນີ້ກໍປະມານນີ້ເນາະ ຂໍຂອບບຸນຂອບຄຸນເດີເນາະ ພີ່ໆນ້ອງໆ ທັງພາຍໃນ ແລະ ຕ່າງປະເທດເໝິດສູ່ຄູ່ສູ່ຄົນ. ຂອບໃຈທີ່ຕິດຕາມວິດີໂອຈົນຈົບເນາະ ບາຍບາຍທຸກຄົນ.